ະບາຍດີທຸກຄົນເນາະ, ມື້ນີ້ນຳຈະພາມານຳໃຊ້ອິນດິເຄເຕີເນາະ ວິນລຽມເປີເຊັນ R ເນາະ ຕາມທີ່ວ່າບົດຮຽນທີ່ນຳໄດ້ສອນໄປນັ້ນເນາະ. ໃຜຢາກຮູ້ລາຍລະອຽດແມ່ນສາມາດໄດ້ໄປເບິ່ງເນາະ ໃນແອັບແດງເນາະ DK ນຳໂນໜຶ່ງເນາະທຸກຄົນເນາະ. ສຳລັບໃນນີ້ເນາະ ກໍຄືຕົວຢ່າງເນາະ ເອົາງ່າຍໆ ສຳລັບການຕັ້ງຄ່າເນາະທຸກຄົນເນາະ ກໍຄືຄໍຕົວນັ້ນເນາະ ຕົວຢ່າງວ່າຖ້າຫາກຄ່າຂອງມັນລົບ 100 ເນາະ ໃຫ້ເຮົາຊື້ຂຶ້ນເນາະທຸກຄົນເນາະ ໃຫ້ເຮົາຊື້ຂຶ້ນເນາະ. ແລ້ວກໍຖ້າຄ່າເນາະ ເອີ້ນວ່າເທົ່າກັບ 0 ເນາະ ຫຼືບວກ 0 ເນາະ ຢູ່ເທິງສຸດເນາະ ໃຫ້ເຮົາກົດຂາຍເນາະ. ອັນນີ້ຄືງ່າຍໆເນາະ ຈະເບິ່ງຂໍ້ສັງເກດທີ່ສຳຄັນທີ່ສຸດເນາະທຸກຄົນເນາະ. ແລ້ວກະເອີ້ນວ່າຊ່ວງລົບ 80 ຫາລົບ 20 ເນາະ ຈະເປັນຊ່ວງທີ່ສຳຄັນນະໃນການຕັດສິນໃຈເນາະ. ເຊິ່ງວ່າລາຍລະອຽດເນາະ ນຳກະໄດ້ເຂົ້າອໍເດີເນາະ ເຮົາໄປເບິ່ງກັນໃນອໍເດີນີ້ເນາະ ວ່າອັດຕາການເທຣດເນາະ ມັນຊິເປັນແບບໃດເນາະທຸກຄົນເນາະ. ສະນັ້ນກ່ອນອື່ນຕ້ອງບອກກ່ອນວ່າເນື້ອຫາທັງໝົດທັງມວນນີ້ເນາະ ບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດເນາະ. ສຳລັບທຸກໆການລົງທຶນມັນມີຄວາມສ່ຽງ ການເທຣດເນາະ ກໍຄືການລົງທຶນເຊັ່ນດຽວກັນເນາະ. ເຊິ່ງວ່າຕົວນີ້ນຳກໍໄດ້ເຮັດບົດຮຽນເນາະ ໄວ້ສຳລັບ IBC ທີ່ວ່າໃຫ້ຫຼາຍຄົນສຶກສາເນາະ. ເນາະ ເຮົາມາເບິ່ງກັນເນາະ ປັດຈຸບັນນີ້ກະພໍດີເນາະ ເມື່ອກີ້ລືມອັດຄລິບເນາະ ກະເລີ່ມອັດເນາະ ຈະໃຫ້ທຸກຄົນມາເບິ່ງກັນເນາະທຸກຄົນເນາະ ວ່າເຮົາຈະໃຊ້ວິນລຽມເປີເຊັນ R ຕົວນີ້ເນາະ ເຮົາຊິມີກຳໄລຫຍັງເທົ່າໃດເນາະທຸກຄົນເນາະ. ກ່ອນອື່ນນຳເສຍສອງໄມ້ເນາະ ຕົວນັ້ນເນາະ ກໍຄືເຮົາຈະເລີ່ມເນາະ ເພາະວ່າສອງໄມ້ນັ້ນບໍ່ໄດ້ໃຊ້ອິນດິເຄເຕີເນາະ ກໍເລີ່ມ ໂອເຄເນາະ. ເຮົາມາເບິ່ງກັນເນາະ ຫຼຽນທີ່ນຳເທຣດຕົວນີ້ຈະເປັນ SOL ເນາະທຸກຄົນເນາະ ເປັນໂຊລານາເນາະທຸກຄົນເນາະ. ເຮົາມາເບິ່ງກັນເນາະວ່າຄ່າເນາະ ຈະຕາມທີ່ວ່າໃນເບື້ອງຕົ້ນເມື່ອກີ້ເນາະ ຖ້າຢູ່ໃນຊ່ວງຢູ່ເທິງໆສຸດ ເຫັນບໍ່ 0.00 ຕົວນັ້ນຈະເປັນຄ່າສູງສຸດເນາະ ເຮົາຈະກົດຂາຍເນາະ. ເຊິ່ງວ່າຫຼາຍໆຄລິບທີ່ນຳໃຊ້ມາ ແລ້ວກໍທີມງານ IBC ເຮົາກໍໃຊ້ມາເນາະທຸກຄົນເນາະ. ແລ້ວກໍຕົວນີ້ຈະເປັນຊ່ວງລົບ 20 ຫາລົບ 80 ເປັນຊ່ວງທີ່ຕັດສິນໃຈເນາະ ກະເອີ້ນວ່າເປັນເຫດຜົນທີ່ວ່ານຳກົດຂາຍນັ້ນເອງນະທຸກຄົນເນາະ. ກໍວິນໄປອີກໜຶ່ງອໍເດີນະທຸກຄົນເນາະ. ເຮົາກໍຈະເທຣດໄປຍາວໆເບິ່ງເນາະ ນຳຈະເທຣດຍາວໆໄປເນາະ ເບິ່ງວ່າກຳໄລຊິໄດ້ເທົ່າໃດເນາະ. ກຳໄລມື້ນີ້ນຳກໍຊິຖອນເນາະ ປັດຈຸບັນນີ້ກຳໄລ 160 ປາຍເນາະ. ບໍລິຫານເງິນເປັນເທົ່າກັບມີກຳໄລເນາະ ໃຜບໍລິຫານເງິນບໍ່ເປັນນີ້ ໂອ້ເນາະ ເຖິງຈະເທຣດເກັ່ງສ່ຳໃດກໍຈະເສຍເນາະທຸກຄົນເນາະ. ສະນັ້ນເນາະ ເຮົາມາເບິ່ງຄ່າເນາະ ໂອເຄເນາະ ຄ່າຍັງຢູ່ໃນຊ່ວງຂອງລົບ 20 ຫາລົບ 80 ເປັນຊ່ວງທີ່ວ່າ ເອີ້ນວ່າການ ມັນມີຄວາມສ່ຽງຊັ້ນຊະເນາະ ຫຼືວ່າການຕັດສິນໃຈວ່າຈະເຂົ້າບໍ່ ບໍ່ເຂົ້າບໍ່ເນາະ. ຖ້າສຳລັບມືໃໝ່ເຮົາກໍບໍ່ເຂົ້າເນາະ ລໍເຂົ້າຊ່ວງລົບ 100 ກັບ 00 ເອົາເນາະ ຫຼາຍຄລິບທີ່ຜ່ານມາເນາະ. ແຕ່ວ່າອັນນີ້ນຳເຂົ້າອໍເດີໃຫ້ເບິ່ງເນາະວ່າ ຖ້າຢູ່ໃນຊ່ວງຄ່າເຫຼົ່ານີ້ ໂອກາດທີ່ຈະວິນນີ້ມີຫຼາຍປານໃດເນາະ ໂອກາດອັດຕາເສຍຊະນະນີ້ມີຫຼາຍຫຼືນ້ອຍພຽງໃດເນາະທຸກຄົນເນາະ. ອັນນີ້ມັນກໍຂຶ້ນກັບ ອໍ ບໍ່ໄປສະເໝີຊ້ຳເນາະ ເນາະ. ສະນັ້ນຕະຫຼາດມື້ນີ້ກໍຖືວ່າບໍ່ງາມຫຼາຍເນາະ ບໍ່ງາມຫຼາຍເນາະ ສະເໝີເນາະ. ບໍ່ເປັນຫຍັງເນາະ ກະເອີ້ນວ່າຊ່ວງຄ່າເຫຼົ່ານີ້ຈະເປັນຊ່ວງຄ່າທີ່ອັນຕະລາຍເນາະທຸກຄົນເນາະ. ບາງເທື່ອກໍຈະສະເໝີ ບາງເທື່ອກໍຈະເສຍເນາະ ເປັນຊ່ວງທີ່ຜັນຜວນເນາະທຸກຄົນເນາະ. ອັນຫຼາຍຄົນທີ່ຈະສຶກສາເນາະ ຊ່ວງໄດ້ມັນກໍຈະມີ ຊ່ວງເສຍມັນກໍຊິມີຄືກັນເນາະທຸກຄົນເນາະ. ດຽວເຮົາໄປເບິ່ງເນາະ ເຮົາໄປເບິ່ງໃນອໍເດີຕໍ່ໄປເລື້ອຍໆໄປເລີຍເນາະ. ຈັດໄປເນາະທຸກຄົນເນາະ. ເນັດກໍຢາກຄ້າງໜ້ອຍໜຶ່ງເນາະ ເນາະ. ອັນນີ້ກໍຢູ່ໃນຊ່ວງລົບ 37 ເນາະ ລົບ 20 ຫາລົບ 80 ກໍຍັງໂຊນອັນຕະລາຍຢູ່ເນາະ. ແຕ່ວ່າແນວໂນ້ມທີ່ວ່ານຳ ເອີ້ນວ່ານຳລຶ້ງເຄີຍຊັ້ນຊະເນາະ ແລ້ວກໍເອີ້ນວ່າເບິ່ງຈາກວິທີການໃຊ້ເນາະ ແລ້ວກໍມີໂອກາດເນາະ ມີໂອກາດທີ່ຈະມີກຳໄລເນາະ. ແລ້ວກໍການນຳໃຊ້ນຳກະໄດ້ສອນເນາະ ໄປຫຼາຍໆຄລິບລະເນາະທຸກຄົນເນາະ. ໃຜທີ່ວ່າຍັງບໍ່ທັນໄດ້ເບິ່ງກໍສາມາດຍ້ອນກັບໄປເບິ່ງໄດ້ເນາະ ໃນຄລິບທີ່ຜ່ານມາເນາະທຸກຄົນເນາະ. ເຮົາຈະມາເບິ່ງວ່າຊິມີກຳໄລບໍ່ ຊິວິນບໍ່. ສວຍ ນີ້ເນາະ ມີກຳໄລໄປແລ້ວເນາະທຸກຄົນເນາະ. ກຳໄລຫຼາຍກະກຳໄລເນາະ ກຳໄລນ້ອຍກະກຳໄລເຊັ່ນດຽວກັນເນາະ. ສະນັ້ນຫຼາຍໆຄົນທີ່ວ່າຈະເຂົ້າມາເນາະ ນຳຢາກໃຫ້ສຶກສາເນາະ ເອີ້ນວ່າການສຶກສາເປັນສິ່ງທີ່ສຳຄັນທີ່ສຸດເນາະ ບໍ່ວ່າຈະເຮັດຫຍັງກໍແລ້ວແຕ່ເນາະ ບົນພື້ນຖານການສຶກສາເນີ້ຍ ທຸກຄົນສັງເກດເນາະ ຄ່າທີ່ເທົ່າໃດ ນຳສັງເກດເນາະ ຄ່າທີ່ມັນ ອິນດິເຄເຕີມັນເໜັງຕີງປະມານເທົ່າໃດເນາະ ນຳເຂົ້າຊື້ເຂົ້າຂາຍເນາະ. ທຸກຄົນສັງເກດຄ່າມັນນຳເດີເນາະ ມັນຈະສີມ່ວງໆຫັ້ນເນາະ ເນາະ. ເນາະ ວານນີ້ນະ ວານນີ້ນັບເທຣດເນາະ ເນາະ ເອົາເບິ່ງກ່ອນເນາະ. ເນາະ ກຳໄລ 200 ປາຍເນາະທຸກຄົນເນາະ. ແລ້ວກະຢາກໃຫ້ແຕ່ລະຄົນເນີ້ຍເນັ້ນໃສ່ການສຶກສາ ເນັ້ນໃສ່ການຮຽນຮູ້ເປັນຫຼັກເນາະ. ເຮົາເທຣດແລ້ວເຮົາມີຄວາມຮູ້ ເຮົາບໍ່ເທຣດກະເປັນຄວາມຮູ້ຕິດໂຕເຮົາເນາະ. ຂີ້ຮ້າຍກະບໍ່ໃຫ້ໃຜສາມາດມາຕົວະ ມາຍົວະ ມາຫຼອກລວງໄດ້ນະທຸກຄົນເນາະ. ເຊັ່ນດຽວກັນເນາະທຸກຄົນເນາະ ຄືນຳບອກຕະຫຼອດວ່າ ວົງການເລື່ອງການເທຣດ ການລົງທຶນນີ້ບໍ່ມີຫຍັງທີ່ບໍ່ສ່ຽງເນາະ. ແລ້ວກະນັກລົງທຶນເນາະ ບໍ່ມີໃຜດອກຊິໄປທັກວ່າເຈົ້າ ໂອ້ ມາລົງທຶນແມ້ ໂຕນີ້ບໍ່ສ່ຽງ ລົງແລ້ວໄດ້ເງິນ ປອດໄພ 100 ເປີເຊັນ ເອີ້ນວ່າ ໂອ້ ລົງແລ້ວບໍ່ເສຍ ບໍ່ມີເນາະທຸກຄົນເນາະ ແບບນັ້ນເນາະ. ຖ້າຜູ້ໃດທີ່ເປັນນັກລົງທຶນແທ້ໆ ເຂົາຈະບໍ່ທັກຫາໃຜກ່ອນເນາະທຸກຄົນເນາະ. ຖ້າວ່າເຈົ້າຢາກຈະສຶກສາ ເຈົ້າກໍສອບຖາມເຂົາ ແບ່ງແບບນີ້ເນາະ. ຄືນຳເອງກໍຄືກັນເນາະ ນຳບໍ່ເຄີຍທັກຫາໃຜກ່ອນເນາະ. ແລ້ວກະເພາະວ່າປັດຈຸບັນນີ້ມິດສາຊີບມັນກໍມີຫຼາຍເນາະ ມີການປອມເຟສ ມີການເອົາຮູບຄົນອື່ນໄປໃສ່ ເປັນເຟສປອມ ບາງເທື່ອກໍຕັ້ງວັອດແອັບຂຶ້ນມາເອົາຮູບຂອງຄົນອື່ນໄປໃສ່ ອີ່ຫຍັງຕ່າງໆເນາະ. ມີເກີດການຕົວະຕົ້ມກັນກໍຫຼາຍເນາະທຸກຄົນເນາະ. ສະນັ້ນ ໃຜທີ່ເປັນນັກເທຣດຢູ່ເນາະ ເປັນຫຍັງຈຶ່ງຕ້ອງມີຄວາມຮູ້ ກໍເພື່ອບໍ່ໃຫ້ຖືກເຂົາເນີ້ຍຕົວະຍົວະຫຼອກລວງເນາະທຸກຄົນເນາະ. ສະນັ້ນເລື່ອງບັນຊີເນາະ ເຮົາກໍຕ້ອງເບິ່ງວ່າມັນຊື່ເຂົາບໍ່ເນາະ ຖ້າບໍ່ແມ່ນນີ້ ເຮົາເບິ່ງເນາະ ຄວາມໜ້າເຊື່ອຖືປະມານໃດເນາະ. ອັນນີ້ເຮົາກໍຕ້ອງເບິ່ງດີໆເນາະທຸກຄົນເນາະ ເພາະວ່າດຽວນີ້ມັນເອີ້ນວ່າ ໂອ້ ຫຼາຍເນາະ ມິດສາຊີບກົນໂກງມາທຸກຮູບແບບເນາະທຸກຄົນເນາະ. ສະນັ້ນເປັນຫຍັງເຖິງມີຄວາມຮູ້ ກໍຍ້ອນສິ່ງເຫຼົ່ານີ້ແຫຼະທຸກຄົນເນາະ. ຖ້າຫາກເຮົາຮູ້ເນາະ ເຮົາມີຄວາມຮູ້ ໂອກາດທີ່ຈະເສຍເນາະ ໂອກາດທີ່ຈະເສຍຫງວຍກັບມິດສາຊີບ ມັນກໍເປັນສິ່ງທີ່ສຳຄັນຫຼາຍນະທຸກຄົນເນາະ. ຄືນຳຄືກັນເນາະ ນຳກໍບໍ່ເຄີຍທັກຫາໃຜເນາະທຸກຄົນເນາະ ບໍ່ເຄີຍທັກຫາໃຜ ແລ້ວກໍວັອດແອັບເນາະ ກໍມີແຕ່ເບີດຽວເນາະ. ສະນັ້ນ ຢາກຝາກໃຫ້ກັບແຕ່ລະຄົນເນາະ ໃຫ້ມຸ່ງເນັ້ນການສຶກສາເປັນສິ່ງສຳຄັນເນາະ. ສະນັ້ນ ຖ້າເຮົາມີຄວາມຮູ້ ໂອກາດທີ່ເຮົາເທຣດແລ້ວຈະວິນ ມັນກໍມີຫຼາຍເນາະ. ສັງເກດແລ້ວເນາະ ທຸກຄົນເທຣດ ສັງເກດເນາະ ນຳກໍບໍ່ໄດ້ເທຣດວິນທຸກໄມ້ເນາະ ແຕ່ວ່ານຳເນັ້ນການບໍລິຫານເງິນເນາະ. ຖ້າທຽບໃສ່ອໍເດີທີ່ນຳເຂົ້າກັບຈຳນວນພອດທີ່ນຳມີ ກໍທຸກຄົນກໍຈະເຫັນເນາະ ວ່າມັນເປັນແບບໃດນະທຸກຄົນເນາະ. ສະນັ້ນເນາະ ນຳຈະເທຣດເນາະ ເທຣດທີ່ສັງເກດເນາະ ເວລາເຂົ້າມາໃຫຍ່ ນຳຈະເທຣດຄ່ອນຂ້າງວ່າເຂົ້າອໍເດີທີ່ວ່າຢູ່ໃນໂຊນທີ່ວ່າປອດໄພເນາະ ແລ້ວກະຢູ່ໃນໂຊນທີ່ວ່າສາມາດມີໂອກາດຊະນະສູງເນາະ. ອັນນີ້ກໍຢາກຈະໃຫ້ແຕ່ລະຄົນນະເນັ້ນເນາະ ເນັ້ນເລື່ອງການສຶກສາເນາະ ຝຶກໃຫ້ມັນຫຼາຍຂຶ້ນເນາະ. ການບໍລິຫານທຶນເນີ້ຍ ຖ້າເຈົ້າເທຣດເກັ່ງສ່ຳໃດກໍຕາມເນາະ ຖ້າເຈົ້າບໍ່ຮູ້ການຕັ້ງໂປຣຟິດ ການຕັ້ງສະຕັອບລອສເນາະ ໂອກາດທີ່ເຈົ້າເສຍມັນຈະສູງຫຼາຍເນາະທຸກຄົນເນາະ. ສະນັ້ນອັນນີ້ຈຶ່ງເປັນປັດໄຈສິ່ງທີ່ສຳຄັນທີ່ສຸດເນາະ. ໃຜທີ່ຈະເປັນນັກລົງທຶນຕ້ອງກຽມຄວາມຮູ້ ກຽມຄວາມພ້ອມເນາະ ປຶກສາກັບຄົນທີ່ເຂົາມີຄວາມຮູ້ຈິງໆເນາະ ແລ້ວເຈົ້າຈະມີໂອກາດທີ່ວ່າປອດໄພຈາກມິດສາຊີບ ແລ້ວກໍມີໂອກາດທີ່ວ່າໄດ້ສຶກສາແບບຖືກຕ້ອງອີ່ຫຼີເນາະທຸກຄົນເນາະ. ສະນັ້ນປັດຈຸບັນເນີ້ຍ ຄືເງິນເນາະ ມັນ ຄືຫຼາຍຄົນອາດຈະຮູ້ເນາະວ່າ ເງິນມັນລອຍຢູ່ອາກາດຫັ້ນແຫຼະ ແມ່ນບໍ່ເນາະ? ແຕ່ວ່າຢູ່ທີ່ວ່າໃຜຊິມີຄວາມຮູ້ ໃຜຊິຄວ້າມັນໄດ້ເນາະ. ອັນຄຳນີ້ກະເປັນຄວາມຈິງຫັ້ນແຫຼະເນາະທຸກຄົນເນາະ. ມັນຢູ່ທີ່ວ່າເຮົາເນີ້ຍອົດທົນສ່ຳໃດເນາະ ສຶກສາ ທຸ່ມເທໃສ່ກັບມັນສ່ຳໃດເນາະ. ຫຼາຍຄົນຢາກຈະມີເງິນເນາະ ແຕ່ວ່າບໍ່ມັກສຶກສາຮຽນຮູ້ເນາະ ມັນກໍເປັນສິ່ງທີ່ວ່າເປັນໄປໄດ້ຍາກສຸດເນາະທຸກຄົນເນາະ. ສະນັ້ນໂຕນີ້ກໍຢາກຝາກເນາະ ໃຫ້ຫຼາຍໆຄົນເນາະ ສັງເກດເນາະ ຊ່ວງມັນລົບລອຍອີ່ຫຍັງຕ່າງໆເນາະ ນຳຊິມີກຳໄລເນາະ. ແລ້ວກໍຊ່ວງທີ່ວ່າ ໂຊນທີ່ວ່າປອດໄພເນາະ ຈາກບົດຮຽນຄືເຮົາເບິ່ງເມື່ອກີ້ ກໍໂອກາດທີ່ກຳໄລຈະສູງເນາະທຸກຄົນເນາະ. ສະນັ້ນ ນຳຂໍຝາກເນາະ ໃຜທີ່ເປັນນັກລົງທຶນເນາະ ໃຫ້ລະມັດລະວັງເນາະ ມິດສາຊີບທັງຫຼາຍເນາະ ມາທຸກໆຮູບແບບເນາະ ບໍ່ວ່າຊິເປັນການຊື້ຂາຍຫຼຽນເນາະ ອີ່ຫຍັງຕ່າງໆເນາະ ເວລາໄປຊື້ຫຼຽນອີ່ຫຍັງເນາະ ບໍ່ວ່າຈະເປັນ P2P Binance ຫຼືວ່າໃນ P2P ທົ່ວໄປກໍຄືກັນເນາະ. ສະນັ້ນຝາກເນາະ ແລ້ວກະເພາະວ່າດຽວນີ້ກະມີຫຼາຍເນາະ ເອົາຮູບໄປແອບອ້າງ ຕັ້ງເຟສປອມ ວັອດແອັບ ເອົາເບີໂທຄົນອື່ນໄປຕັ້ງ ເອົາຮູບຄົນອື່ນໄປໃສ່ ຕົວະຕົ້ມກັນກໍມີຫຼາຍເນາະ. ສະນັ້ນກະຖືວ່າເປັນກະບອກສຽງເນາະ ໃນການທີ່ວ່ານັກລົງທຶນທັງຫຼາຍກໍພະຍາຍາມເນາະ ລະມັດລະວັງໂຕນີ້ເນາະ. ສະນັ້ນທຸກໆການລົງທຶນມີຄວາມສ່ຽງເນາະ. ອັນນີ້ກຳໄລ 410 ຫຼຽນທຸກຄົນເນາະ. ດຽວມື້ນີ້ເນາະ ນຳກໍຈະຖອນຄືກັນເນາະທຸກຄົນເນາະ. ສຳລັບຄລິບນີ້ວາງໄວ້ເທົ່ານີ້ເນາະ ແລ້ວພົບກັນໃນ EP ຕໍ່ໄປເນາະ. ໃຜຢາກສຶກສາກໍຕິດຕາມໄວ້ກັບ DK ນຳ.